ເອົາທຳມະທຳໂມມາຝາກໃຫ້ເຮົາໄດ້ແສງສະຫວ່າງດ້ານປັນຍາ. ບາງຄົນກໍຢາກໄດ້ບຸນ ແຕ່ບໍ່ຮູ້ຈັກວິທີທຳບຸນ ກໍເລີຍ ບຸນສູງສຸດໃນທາງພະພຸດທະສາສະໜາກໍມີຫຼາຍບຸນ. ບາງຄົນຢາກທຳບຸນ ແຕ່ບໍ່ຮູ້ຈັກວ່າບຸນຫຼາຍຄືຫຍັງ. ບາງຄົນກໍໃຫ້ທານ ໃຫ້ພວກສັດເດຍລະສານ ກໍໄດ້ບຸນຄືກັນ ກໍເລີຍໃຫ້ທານສະເພາະພວກນີ້ພວກນີ້ໄປເລື້ອຍໆ. ແຕ່ວ່າບຸນມັນຈະມີລຳດັບຂອງບຸນໃດ໋ ໃຫ້ທານແຕ່ລະທານແຕ່ລະທານ ບຸນມັນຈະຫຍັບຂຶ້ນຫຍັບຂຶ້ນ. ເອີ້ນວ່າໃຫ້ທານສັດເດຍລະສານ 100 ເທື່ອ ຍັງບໍ່ສ່ຳກັບໃຫ້ທານຜູ້ບໍ່ມີສິນຫ້າ ກໍຄືຜີບ້າຫັ້ນແຫຼະ. 100 ເທື່ອຍັງບໍ່ສ່ຳໃຫ້ທານພວກຜີບ້າ ໄດ້ບຸນຫຼາຍກວ່າໃຫ້ກັບພວກເດຍລະສານ. ເດຍລະສານກໍໝູໝາເປັດໄກ່ແຫຼະ ແມ່ນບໍ່? ໃຫ້ທານພວກບໍ່ມີສິນຫ້າ 100 ເທື່ອ ກໍຍັງບໍ່ສ່ຳໄດ້ບຸນໃຫ້ທານຜູ້ມີສິນຫ້າຜູ້ໜຶ່ງ. ໃຫ້ທານຜູ້ມີສິນຫ້າ 100 ເທື່ອ ກໍຍັງບໍ່ສ່ຳໃຫ້ກັບທານໃຫ້ແມ່ຂາວອົງໜຶ່ງ ຫຼືວ່າພໍ່ຂາວ. ໃຫ້ທານ 100 ເທື່ອ ໃຫ້ແມ່ຂາວພໍ່ຂາວ ຍັງບໍ່ສ່ຳກັບໃຫ້ສາມະເນນ. ມັນຈະຫຍັບຂຶ້ນຫຍັບຂຶ້ນ ໃຫ້ທານໃຫ້ພິກຂຸ ພະໂສດາບັນ ພະສະກິທາ ພະອະນາຄາ ພະອະລະຫັນ ບຸນມັນຈະຫຍັບຂຶ້ນຫຍັບຂຶ້ນຫຍັບຂຶ້ນ ຈົນກະທັ່ງຖວາຍສັງຄະທານ ໂດຍມີພະພຸດທະເຈົ້າເປັນປະມຸກເປັນປະທານ ໄດ້ບຸນຫຼາຍ. ແຕ່ວ່າໃດກໍຕາມ ເມື່ອເຮົາເຮັດບຸນເຮັດກຸສົນ ຈະມີອົງປະກອບຂອງການທຳບຸນເດີ ສາມອົງປະກອບ ກໍຄື ຂອງທີ່ຫາມາໃຫ້ທານກໍເປັນຂອງບໍລິສຸດເດີ ຈື່ໄວ້ເດີແມ່ຍ່າເດີ ຄືເຮົາບໍ່ໄດ້ໄປຈີ້ໄປປຸ້ນໄປລັກໄປຂ້າຂອງຄົນອື່ນມາໃຫ້ທານ. ສອງມາກະເຮົາໃຫ້ໄປກໍມີຄວາມພໍໃຈ ຄືມີຄວາມຍິນດີປີຕິ ໂອ້ ຢາກໄດ້ບຸນ ຢາກໄດ້ບຸນໃນໃຈຂອງເຮົາ ຈຶ່ງໃຫ້ທານໄປ ມັນຈຶ່ງເອິບອີ່ມໃນໃຈຂອງເຮົາ. ສາມມາກະຜູ້ຮັບເປັນຜູ້ມີສິນ ເຫັນບໍ່? ຈຶ່ງເຮັດໃຫ້ການໃຫ້ທານຂອງເຮົານະໄດ້ບຸນຫຼາຍ. ເມື່ອເຮົາໄດ້ຮູ້ຈັກອົງປະກອບຂອງການໃຫ້ທານແລ້ວ ຄືວັດຖຸທີ່ຫາມາເປັນຂອງບໍລິສຸດ, ຜູ້ຮັບກໍເປັນຜູ້ມີສິນ ຄືຄູບາອາຈານຜູ້ມີສິນ ມີສະມາທິ ມີປັນຍາ ແມ່ນບໍ່ແມ່ຍ່າ? ຝຶກຝົນປະຕິບັດຢູ່ໃນສິນ ຢູ່ໃນໄຕສິກຂາຂອງຕົນ. ຍາດໂຍມໃຫ້ວັດຖຸໜ້ອຍໜຶ່ງ ເລັກນ້ອຍ ກໍເປັນຂອງທີ່ບໍລິສຸດ ກໍໄດ້ບຸນອານິສົງຫຼາຍໃດ໋. ເມື່ອເຮົາຮຽນຮູ້ເຂົ້າໃຈເຖິງການທຳບຸນທຳກຸສົນແລ້ວ ເຮົາກໍຈະເປັນຜູ້ທຳບຸນງ່າຍ ຮູ້ຈັກການທຳບຸນ ເຮົາກໍຈະເຮັດໃຫ້ເຮົາມີຄວາມສຸກໃນການທຳບຸນບໍ່ເບື່ອ. ພະພຸດທະເຈົ້າເພິ່ນຈຶ່ງຕັດໄວ້ວ່າ ສຸໂຂ ປຸນຍັດສະ ອຸດຈະໂຍ ການສະສົມເຊິ່ງບຸນນຳຄວາມສຸກມາໃຫ້ເດີ ໃຫ້ຈື່ໄວ້ເດີ. ໃຫ້ເຮົາພຽນສັ່ງສົມບຸນໄປ ສະສົມບຸນໄປ. ເມື່ອເຮົາສະສົມບຸນໄປແລ້ວ ບຸນຈະໃຫ້ຄວາມສຸກເຮົາໃນຊາດນີ້ ແລະ ຊາດເບື້ອງໜ້າພຸ້ນໃດ໋ ເດີແມ່ຍ່າເດີ. ເອົາ ໃຫ້ມີແຕ່ຄວາມສຸກ ຄວາມຈະເລີນ ສຸກກາຍສຸກໃຈ ບໍ່ເຈັບບໍ່ໄຂ້ ບຸນຮັກສາ ເທວະດາຄຸ້ມຄອງ ໃຫ້ຈະເລີນໃນອາຍຸ ວັນນະ ສຸຂະ ພະລະ ນິບພານະປັດຈະໂຍ ໂຫຕຸ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ.